ພາຍຫຼັງທີ່ເພິ່ນເຮັດແບບວິຖີຊີວິດນີ້ແຫຼະ ຄັນພາສາທ້ອງຖິ່ນເອີ້ນວ່າຮາງນະ ຄັນພາສາລາວນີ້ຊິເອີ້ນວ່າຮອນບໍ່ ກໍບໍ່ຮູ້ ມັນກໍລົງຢູ່ຫັ້ນ ມາແລ້ວເພິ່ນກໍພັດນີ້ ພັດລະອຽດນີ້ ນີ້ໃຫ້ມັນອອກນີ້ ນີ້. ໃຜແດ່ເຄີຍເຮັດແບບນີ້ ຄອມເມັນມາເດີ. ໂອ້ຍ ຄົນອື່ນເຂົາເຄີຍໝົດຫັ້ນແຫຼະ ບໍ່ມີໃຜດອກບໍ່ເຄີຍ ແຕ່ວ່າ ເຂົາເຄີຍ ວິຖີຊີວິດມັນຕ່າງກັນຊື່ໆ. ສຳລັບພວກທີ່ເຄີຍເຫັນແລ້ວກໍບໍ່ວ່າກັນເດີ. ສຳລັບວ່າ FC ຕ່າງແດນ ຖືວ່າເຂົາຢາກເບິ່ງເນາະ ທີ່ເຂົາກໍຊິບໍ່ເຄີຍເຫັນດອກທີ່ເຂົາເຮັດນີ້. ນີ້ ຫຼັງຈາກເພິ່ນກໍພັດແລ້ວ ນີ້ ພັດໃຫ້ລະອຽດ ບໍ່ຄືເຮົາປັ້ນໃສ່ຈັກໃດ໋ ບໍ່ຄືເຂົ້ານານີ້ ເຂົ້າໄຮ່ ເມັດກໍໃຫຍ່ ງາມເມັດ. ຄັນເວົ້າໃນກົດເກນຂອງເພິ່ນນີ້ ເພິ່ນຈະເອົາເຂົ້ານີ້ໃສ່ກະເຈາະຢ່າງດີໃດ໋ ບໍ່ໄດ້ຄວັດເອົາຈັ່ງຊີ້ ຕາມເພິ່ນເຮັດຈິງຈັງຫັ້ນນະ. ອັນນັ້ນຫັ້ນ ເຂົາຈະເອີ້ນວ່າຄວັນເຂົ້າເດ້ ຄວັນເຂົ້າ ເພິ່ນຈະປະຢູ່ຫັ້ນເດ້. ຈະມີເຂົ້າຄວາຍ ຈະມີອັນນັ້ນ ເພິ່ນເຮັດແບບກະບັງ ພາຍຫຼັງທີ່ເຮົາເຮັດບຸນກິນເຂົ້າໃໝ່ແລ້ວ ເພິ່ນຈະເອົາເລືອດຄວາຍມາໄວ້ຢູ່ນີ້ ນີ້ ເຫັນບໍ່ ໃສ່ກະບັງອັນນັ້ນ. ເບິ່ງ ຂ້ອຍຊິເຂົ້າໃກ້ໆໃສ່ກະບັງເພິ່ນຫັ້ນ. ນີ້ເຫັນບໍ່ ເຂົາຈະໄວ້ນີ້ ນີ້ ເລືອດຄວາຍນີ້ ນີ້ເຂົາເອີ້ນວ່າຄວັນເຂົ້າ ອັນນີ້ນີ້ ນີ້ເຂົ້າເຍືອງ ນີ້ຄວັນເຂົ້າ ເຂົ້າເຍືອງ ແລະນີ້ ນີ້ເຂົ້າເຍືອງ ອັນນີ້ນີ້ ນີ້ ຄົນທຳມະດານີ້ຈັບບໍ່ໄດ້ໃດ໋ ເຂົາບໍ່ໃຫ້ຈັບໂລໂລເລເລໃດ໋. ນີ້ ເຂົາເອີ້ນວ່າຄູນເຂົ້າ ຄວັນເຍືອງ ອັນນີ້ນີ້ ຕາມເພິ່ນເຊື່ອຖືວ່າ ໃຫ້ເຂົ້າມັນຍືງມັນສັງຫັ້ນແຫຼະ ໃຫ້ໄດ້ຫຼາຍ. ນີ້ ອັນນີ້ແມ່ນກະບັງ ກະບັງຄວັນເຂົ້າ ຫຼັງຈາກເຮັດບຸນກິນເຂົ້າໃໝ່ ເພິ່ນຈະເອົາເລືອດຄວາຍມາໃສ່ນີ້ ແລ້ວກະເອົາໄວ້ຢູ່ນີ້ ໃຫ້ໄດ້ຫຼາຍ ໃຫ້ມັນຄ້ຳມັນຄູນ ໃຫ້ໄດ້ຫຼາຍກວ່າປີຜ່ານມາ. ນີ້ ພາຍຫຼັງພັດແລ້ວກໍໃສ່ກະສອບຢ່າງດີ. ອັນນີ້ລະເຂົາວ່າເຂົ້າສົມບູນແບບ ອັນນີ້ສົມບູນລາຍ ອັນນີ້ເຂົ້າສົມບູນລາຍ ບໍ່ແມ່ນເຂົ້າສົມບູນແບບ ສົມບູນລາຍ. ນີ້ພໍ່ເຖົ້າເພິ່ນກະຖອກໃສ່ກະສອບ ພາຍຫຼັງພັດແລ້ວກະ ຄຸໜຶ່ງກະສ່ຳກະປີດໜຶ່ງນີ້ແຫຼະ ບາງທີກວ່າກະປີດບໍ່ຈັກຄຸນີ້ ກວ່າກະປີດເດີເຂົ້ານີ້ ຄຸມັນໃຫຍ່ກວ່າກະປີດ. ອັນນີ້ກະຄ່ຳແລ້ວ ເພິ່ນກຽມຊິເມືອບ້ານເມືອຊ່ອງ ເພາະວ່າບ້ານກະໄກເດ້ ບໍ່ໄດ້ຢູ່ໃກ້ໆເດ້. ເພິ່ນກະຊິປະສອງເຖົ້າກັບແມ່ເຖົ້ານີ້ແຫຼະ ຢູ່ນີ້ສອງຄົນ ເພິ່ນຢູ່ລູນໆແຫຼະ. ຢ້ານຊ້າງກະປານນັ້ນເພິ່ນວ່າ. ນີ້ຕາເວັນຄ່ອຍຄ່ຳລົງແລງພີ່ນ້ອງ ບັນຍາກາດຢູ່ສວນໄຮ່ ນີ້ແຫຼະວິຖີຊີວິດ. ຄັນວ່າພາສາລາວນີ້ ຄັນວ່າຄືເຂົ້ານານີ້ ເພິ່ນຈະເອີ້ນວ່າໂຮງຮຳແຫຼະນີ້ ນີ້ ບ່ອນເພິ່ນມ້ຽນເຂົ້ານີ້ເດ້ ເປັນໂຮງຮຳ. ນີ້ບໍ່ ອັນນີ້ນີ້ ຄັນວ່າພາສາເຮົານີ້ມັນໂຮງຮ້ອນມັນແຫຼະນີ້ ໂຮງຮ້ອນ ໂຮງບ່ອນເຮົາ ເຂົາເອີ້ນວ່າຮາຣາງ ມັນຮາຣາງ ຮາຣາງບ້ານ ພາສາທ້ອງຖິ່ນ. ຄັນພາສາລາວນີ້ຄືຊິແມ່ນຮ້ອນຫັ້ນແຫຼະ ຮ້ອນເຂົ້າ. ເອົາ ຄລິບນີ້ກໍຝາກກົດຕິດຕາມເດີພີ່ນ້ອງເດີ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປ. ຂ້າພະເຈົ້າກໍເຮີງເທື່ອໜຶ່ງ ຄັນຊິເຮັດເລີຍກໍບໍ່ມີເວລາເຮັດ ຄັນຊິປະເລີຍກໍເສຍດາຍອີກ. ເຮັດໄປເພື່ອບໍ່ໃຫ້ມັນງຽບມັນເຫງົາຫຼາຍ ກໍເຮັດໃຫ້ພີ່ນ້ອງໄດ້ເບິ່ງ. ເອົາ ຄລິບນີ້ກໍຝາກສ່ຳນີ້ແຫຼະ ເພາະວ່າໃກ້ຊິຄ່ຳແລ້ວ ກຽມເມືອບ້ານ ຄ່ອນຂ້າງວ່າໄກເດ້. ບາຍບາຍ.